ບາຍດີພີ່ນ້ອງ ມາເກັບບັກເຜັດອີກເດີ ມາເດີ ມາເດີ ມາເດີພີ່ນ້ອງ ມາເກັບບັກເຜັດຊ່ອຍກັນ. ຖົ່ວຂ້ອຍເອົາຍ້າຍຂຶ້ນມາໃສ່ຕີນຄັນໄດ ຈະໄດ້ຄວບລົງອີກແລ້ວ ນັ່ງຄັກໆກ່ອນ ແດດຮ້ອນໆ. ກິນອັນເຂົ້າປຸ້ນຫາກັນແລ້ວ ເລີກການມາແລ້ວໄປກິນເຂົ້າປຸ້ນ ເຮັດນ້ຳເຂົ້າປຸ້ນ ປົ່ນປາແຕ່ສອງສາມມື້ແລ້ວ ກິນຍັງບໍ່ເບິດ ສາມມື້ນີ້ ກິນຜູ້ດຽວເນາະ ຜົວກໍບໍ່ກິນ ລູກກໍບໍ່ກິນ ກິນຄົນດຽວ. ຕຳບັກຫຸ່ງກັນ ບັກຫຸ່ງໝາກໃຫຍ່ໆນະ ຝາກກຸມເບິດທິດ ກິນຄົນດຽວ. ເຜັດນີ້ກໍອັນປູກເພື່ອພີ່ເພື່ອນ້ອງເດີທຸກຄົນ ກໍໄປອັນປັນພີ່ນ້ອງກິນແດ່ ກິນຜູ້ດຽວບໍ່ໄຫວດອກ ປູກງາມສັກທີແຫຼະ. ປູກໄດ້ຊົມໄດ້ແຍງ ເກັບ ຕົວເອງເຮັດແລ້ວພູມໃຈ ມີຄວາມສຸກ ຕົວເອງເຮັດເອງ. ເລີກການມາໄດ້ມາຫົດມາແຍງຊີ້ຊະ. ເພາະວ່າອັນເມືອງເຂົາຢູ່ມັນເປັນອັນເມືອງໜາວຫັ້ນນະ ຍາມໜາວ ຍາມສະໂນ ໂອ້ຍ ເຮັດຫຍັງບໍ່ໄດ້ ຢູ່ແຕ່ໃນເຮືອນ. ຍາມຮ້ອນແລ້ວ ໂອ້ຍ ຫົນທາງປູກຜັກປູກເນາະ ພໍປູກຫຍັງໄດ້ກໍປູກກິນ. ໄດ້ຫຼາຍເຕີບ ເກັບຫຼາຍຮອບແລ້ວເດ້ປີນີ້ນະ. ປີນີ້ຕ້ອງປູກເຜັດງາມເດີພີ່ນ້ອງ ເພາະວ່າໄດ້ສູດໃໝ່ນຳອັນໝູ່ຂ້າງ ອັນໝູ່ເຂົາເຈົ້າບອກນະ ແບບວ່າຢາກໃຫ້ໝາກເຜັດດົກ ໝາກງາມ ເປັນໝາກຫຼາຍ ເຂົາບອກເອົາແປ້ງນົວຕີໃສ່ນ້ຳ. ຜູ້ຂ້າໄດ້ໃສ່ປຸຍ ເອົາແປ້ງນົວຕີໃສ່ນ້ຳ ແລ້ວກໍມາຫົດເດືອນລະເທື່ອ ຫົດແປ້ງນົວ. ງາມປານຫຍັງ ໝາກກໍງາມ ງາມ ເປັນກະດົກ. ໂອ້ຍ ໂອ້ຍ ລິຮອດກ້ານ ຮອດດອກອ່ອນ ໂຕເປັນອັນ ເປັນດອກ ເປັນໝາກອ່ອນກໍຍັງມີຢູ່ເດ້. ຢາກເກັບ ຢາກປະ ມັນແຍງ. ເປັນຫຍັງຂ້າງນັ້ນອີກ ໄປເກັບຂ້າງ. ເກັບ ຂົວເອົາໄປຍ້າຍມາພີ້. ຕະກີ້ອັນຢູ່ຂ້າງອັນບ່ອນລົດຈອດ ຂ້າງລົດຈອດ. ບັດນີ້ເພິ່ນເອົາເຮືອມາຈອດໄວ້ຂ້າງລົດ ຈອດໄວ້ເອົາຍ້າຍເກັບຂຶ້ນມາ. ດອກ ເປັນດອກອ່ອນກໍຍັງມີ ໝາກອ່ອນຍັງມີຢູ່ເດ້. ເປັນດອກ ເກັບຫຼາຍຮອບແລ້ວພີ່ນ້ອງ ແຕ່ວ່າກໍບໍ່ໄດ້ອັນ ບໍ່ໄດ້ມາ ມັນສຸກບໍ່ພ້ອມກັນເນາະ ເກັບອອກມາ ເອີ ໝາກສຸກ ໂຕໃດເຮີມ ໂຕໃດສຸກກໍເກັບ ເກັບແລ້ວກໍໄປໃສ່ຟຣີເຊີໄວ້ກິນຍາມໜາວ. ເພາະວ່າເມືອງເຮົາຢູ່ມັນໜາວ ຍາມຮ້ອນຄືປູກແລ້ວກໍກິນ ປູກໃສ່ຟຣີເຊີໄວ້ກິນຍາມໜາວ ຕາມທີ່ຕາມງານກິນ ຕາມເມືອງຕາມເຮືອນ ຂາຍດອກ ປູກງາມ ປູກແຍງ ເຂົາຊິວ່າ ສະອອນ ຕົວເອງປູກແລ້ວກໍສະອອນ ເປັນດົກໆ. ກໍເກັບຫຼາຍເທື່ອ ຫຼາຍຮອບ. ຊື້ເດີ ຕື່ມໄດ້ຊື້ ໃຜບໍ່ໄດ້ຊື້ກິນ ປູກພໍໄດ້ກິນ. ໂອ້ຍ ໂອ້ຍ ຫັກ ໂອ້ຍ ຫັກກ້ານມັນເລີຍບັດນີ້ ໂອ້ຍ ຫັກກ້ານບັດນີ້ ໂອ້ຍ ຫັກອ່ອນກໍເອົາ. ບໍ່ໄດ້ອ່ອນເດ້ ແບບວ່າໝາກດິບນະ. ເຜັດເສີຍ ໝາກບິກ ຂ້ອຍກິນໄປກິນກັບຄົນ ເຜັດ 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 ເຜັດຄັກເຜັດແນ່ ສົ່ງເຜັດ ເຜັດແນ່ພີ່ນ້ອງ ເຜັດແຊບເຜັດນົວ ເຜັດ ເຜັດອອກກົກຫູເລີຍ ກິນປາດ ຕີອອກກົກຫູເລີຍລະ ຮ້ອນເຜັດ ໃຜມັກເຜັດຖືກໃຈ ໃຜກິນເຜັດ ໃຜບໍ່ມັກເຜັດລະກິນບໍ່ໄດ້ເດ້ ເຜັດບ້ານໄທ. ໝາກໃຫຍ່ໆ ງາມໆ ບໍ່ໄດ້ໃສ່ປຸຍເດີພີ່ນ້ອງ ໝາກເຜັດເພິ່ນ ຜັກ ປູກຜັກ ປູກໝາກເຜັດ ປູກຫຍັງກະຢ່າ ຂ້ອຍບໍ່ໄດ້ໃສ່ປຸຍນະ ຂ້ອຍຫົດແຕ່ນ້ຳ ແລ້ວກໍ One minute. ສູດເຂົາເຈົ້າອັນນັ້ນແຫຼະ ເອົາໃຫ້ ແລ້ວກໍເອົາແປ້ງນົວຕີໃສ່ນ້ຳ ບົວໜຶ່ງ ບົວໜຶ່ງຫັ້ນເອົາໃສ່ ບວງໜຶ່ງສອງບວງ ຫົດ ເຕືອນລະເທື່ອ 40 seconds. ໂອເຄ ຍັງບໍ່ແລ້ວເດີພີ່ນ້ອງ ຂໍປິດຄລິບກ່ອນ ຍາວ ຍາວຫຼາຍ ພີ່ນ້ອງຊິລຳຄານ ເຮັດຍາວແລ້ວເນາະ ຊິເກັບໄປຕໍ່ອີກ ໂອເຄ. ພົບກັນໃໝ່ ພໍ້ກັນໃໝ່ຄລິບໜ້າ ມີຫຍັງຊິຖ່າຍໃຫ້ເບິ່ງເດີ ບາຍບາຍ ບາຍບາຍ.